ໂອ້ ຄືຕອກຄັກແທ້. ປ້າ ໂຈນມາງັດບໍ່ ຫຼືຈັ່ງໃດ? ໄປພີ່ນ້ອງ ຄືຕອກຄັກຕອກແນ່ແທ້. ໄອ້ເກິ່ງ ເນາະ ທາງພວກກໍປິດຄັກແນ່. ບຸນເພັງ ບຸນມີ ລອຍ ຖືວ່າມາຮອດແລ້ວ ຄິດວ່າເພິ່ນພາກັນໄປຢູ່ເຮືອນແມ່ເຖົ້າ ພໍ່ປູ່ແມ່ຍ່າແລ້ວ. ເຫັນເຮືອນງຽບຊິລີຢູ່ ຫ້ວຍ ຈົນບໍ່ກ້າເຂົ້າ ຄິດວ່າຊິປະເຮືອນນີ້ແລ້ວເດ້. ປະແລ້ວ ຄັນປະກໍຊິຊື້ ບໍ່ໄດ້ວ່າຫຍັງດອກ. 300,000 ເດີ ໄປຈ່າຍຄ່ານ້ຳ ຈ່າຍໂລດ ຈັ່ງໃດວ່າຕິດໜີ້ອີກ. ອັນນີ້ຢາໃຫ້ພີ່ນ້ອງ ຢາໃຫ້ນ້ອງລອຍ. ບໍ່ມີບໍ່ເງິນ 100 ບໍ່ບັດນີ້? ບໍ່ມີແລ້ວ. ແນມ ແນມ ແນມ. ທັກທາຍສະບາຍດີພໍ່ແມ່ປ້າລຸງເບິດສູ່ຄູ່ສູ່ຄົນ ແລະ ສະຫວັດດີຄັບ ພໍ່ແມ່ພີ່ນ້ອງລຸງປ້າທີ່ເຄົາລົບເຊັ່ນເກົ່າເຊັ່ນເຄີຍ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນົງ ຕອນຄ່ຳຕອນແລງ ອາກາດກຳລັງເຢັນ ພໍ່ແມ່ພີ່ນ້ອງ. ມື້ນີ້ບ່າວນົງເຫາະເຫີນເດີນອາກາດເບິດມື້ ພໍ່ແມ່ພີ່ນ້ອງ ເລາະເກືອບທົ່ວ. ອອກຈາກບ້ານນ້ອງສາຍຟ້າ ບ່າວນົງກະໄປຕໍ່ຢາໃຫ້ນ້ອງລອຍ. ຫຼັງຈາກຕໍ່ຢາໃຫ້ນ້ອງລອຍແລ້ວ ບ່າວນົງກະໄປດຳເນີນເອກະສານມໍເຕີໄຊຂອງບ່າວນົງ. ຫຼັງຈາກນັ້ນກະບ່າວນົງກະແລ່ນໄປໂຕຈັງຫວັດສະຫວັນນະເຂດອີກ ພໍ່ແມ່ພີ່ນ້ອງ 20 ໂລ ມື້ນີ້ເກືອບ 100 ກວ່າໂລ ພໍ່ແມ່ພີ່ນ້ອງ ດ້ວຍມໍເຕີໄຊເນາະ. ເພາະວ່າໄປທຸລະເຈົ້າຂອງແດ່ ໂຄ້ງອ້ອມມາເລີຍ ພໍ່ແມ່ພີ່ນ້ອງ ເພື່ອຊິມາຮອດເຮືອນເກືອບຄ່ຳ ພໍ່ແມ່ພີ່ນ້ອງເນາະ ເກືອບຄ່ຳເກືອບແລງ. ອາກາດເບິ່ງຄືຊິຝົນຊິຕົກຕອນຄ່ຳໆນະ ພໍມາເບິ່ງບັດນີ້ພັດຝົນບໍ່ຕົກແລ້ວ ພໍ່ແມ່ພີ່ນ້ອງ. ທີແລກວ່າຊິມາຫາເຮືອນເພິ່ນນີ້ປະມານບ່າຍ 3 ພໍມາຮອດແລ້ວ ຝົນຟ້າມືດຄຶ້ມ ຟ້າມົວເບິດ. ພໍຕົກ 4 ໂມງແລງ ຟ້າກະຈ່າງໃສໄປໃສ ຫາຍໄປເບິດ ພໍ່ແມ່ພີ່ນ້ອງ ລົມພັດໄປທາງອື່ນ. ມື້ນີ້ກໍເລີຍເອົາຢາມາໃຫ້ນ້ອງລອຍ ພໍ່ແມ່ພີ່ນ້ອງເນາະ. ນີ້ແຫຼະຢາ ພໍ່ແມ່ພີ່ນ້ອງ ຢາທີ່ບ່າວນົງໄປຕໍ່ໃຫ້ເພິ່ນຕະຫຼອດ ທຸກ 2 ເດືອນປະມານນີ້. ເພາະວ່າໂຕນີ້ໜ້າຈະກິນໄດ້ຢູ່ປະມານເດືອນໜຶ່ງເນາະ 3 ສັບດາ ເດືອນໜຶ່ງ 3 ສັບດາ ຫຼື 4 ສັບດາ. ອັນນີ້ກໍໄດ້ຢູ່ 3 ເດືອນແລ້ວນະ. ບ່າວນົງກະເປັນສະພານບຸນໃຫ້ພໍ່ເພິ່ນ ພໍ່ຈະລູນນັ້ນແຫຼະເນາະ ເພິ່ນກໍຝາກເງິນມາ ຝາກມາ 1,750 ບາດ ເພິ່ນໃຫ້ບ່າວນົງ 300 ພໍ່ແມ່ພີ່ນ້ອງ ຕີເປັນເງິນກີບກະ 200,000 ກີບເນາະ. ອີກ 500 ກໍໃຫ້ນ້ອງລອຍ 500 ກໍປະມານ 300,000 ກີບ ພໍ່ແມ່ພີ່ນ້ອງ. ຊ່ວງນີ້ນ້ຳມັນກະແພງ ພໍ່ແມ່ພີ່ນ້ອງ ຫາຍໃຈກະບໍ່ທົ່ວທ້ອງແລ້ວ ໄປແຕ່ລະມື້ນີ້ ນ້ຳມັນແພງຫຼາຍ. ໂອ້ຍ ຫຍັງວະ ໜ້າເປັນຫ່ວງ ຊິໄປຕໍ່ ຫຼື ຊິພໍສ່ຳນີ້ກໍບໍ່ຮູ້. ໄປໄກນີ້ຄົງຊິບໍ່ໄດ້ແລ້ວ ພໍ່ແມ່ພີ່ນ້ອງ ນ້ຳມັນແພງຫຼາຍ. ແຕ່ກ່ອນນີ້ເຕີມ 50,000 ກີບ ຫຼື 50,000 ກີບນີ້ເຕັມຖັງ ດຽວນີ້ບໍ່ເຕັມ ພໍ່ແມ່ພີ່ນ້ອງ ບໍ່ເຕັມແລ້ວ 50,000 ເກືອບປະມານ 200 ຈັ່ງເຕັມ ພໍ່ແມ່ພີ່ນ້ອງ. ເກືອບ 200 ຫຼື 100 ກວ່າບາດ 150 160 ຈັ່ງເຕັມ. ຄິດເບິ່ງຢູ່ວ່າຊິໄຫວບໍ່ແບບນີ້ນະ. ເອົ້າ ມື້ນີ້ກໍມາຫານ້ອງລອຍນັ້ນແຫຼະ ພໍ່ແມ່ພີ່ນ້ອງນະ ວັດຕະຈັກວົນວຽນມາຫານ້ອງລອຍຄືເກົ່າ ພໍ່ແມ່ພີ່ນ້ອງ ມາຢ້ຽມຢາມເພິ່ນ. ໄປເບິ່ງນຳກັນ ພໍ່ແມ່ພີ່ນ້ອງ. ປາດໂທ້ ນີ້ໆໆ ເຮືອນຊານບ້ານຊ່ອງເພິ່ນ ແຕ່ວ່າກໍຄືເປັນຈັ່ງໃດລະ ຝົນຟ້າອາກາດ ຄືບເຄົ້າ ມືດມົວຟ້າດິນ. ແຕ່ຢູ່ນີ້ຄືບໍ່ມີຮອດ ບໍ່ໄດ້ຍິນຮອດສຽງຄົນ ພໍ່ແມ່ພີ່ນ້ອງ. ແມ່ນຢູ່ບໍ່ນີ້ ເພິ່ນໄປໃສເບິດເອີຍ. ວ້າໂຕ ເພິ່ນໄປໃສອັນນີ້ ຄືບໍ່ເຫັນຜູ້ໃດເດນີ້? ໄປໃສມາຈັ່ງໃດນໍ? ຮັລໂຫຼ Hear you me ເຈົ້າໄດ້ຍິນຂ້ອຍບໍ່? ໂອ້ ຄືຕອກຄັກແທ້. ປ້າ ໂຈນມາງັດບໍ່ ຫຼືຈັ່ງໃດ? ໄປພີ່ນ້ອງ ຄືຕອກຄັກຕອກແນ່ແທ້. ໄອ້ເກິ່ງ ເນາະ ທາງພວກກໍປິດຄັກແນ່. ບຸນເພັງ ບຸນມີ ລອຍ ປ້າດ ຄືບໍ່ເຫັນໃຜພີ່ນ້ອງ. ໂອ້ ຄືງຽບຄັກງຽບແນ່. ຮັລໂຫຼ ຮັລໂຫຼ ຮັລໂຫຼ. ໂອ້ຍ ຕາຍດອກ. ບໍ່ຢາກໃຫ້ມາກໍບອກເນາະ ບໍ່ເປັນຫຍັງ. ໂອ້ ສວນຜັກເພິ່ນໄປເບິດແລ້ວພີ່ນ້ອງ. ໂອ້ ໝາກອັນນີ້ ແມງໂກ້ໃຫ້ພີ່ນ້ອງ ໝາກມ່ວງ ຄືດົກແທ້ພີ່ນ້ອງ. ໂອ້ ຕິດໝາກເສີຍ. ໝາກເບິດນີ້ຫັ້ນ ຢ້ານງ່າຫັກຢູ່ພີ່ນ້ອງເນາະ. ໂອ້ ຄັກໆໆໆ ໝາກມ່ວງນີ້. ມື້ນີ້ບ່າວນົງກໍໄປໂຕຈັງຫວັດສະຫວັນນະເຂດ ໝ່ອງເຂົາຂາຍພັນໄມ້ນີ້ ອຸ້ຍ ເຕັມແຖວໂຕຈັງຫວັດສະຫວັນນະເຂດ. ມັນບໍ່ມີລົດບັນທຸກໃສ່ໃຫ້ພີ່ນ້ອງ. ມື້ໜ້າກ່ອນໄປແລ້ວບັດນີ້ ເຮົາກໍສັ່ງຊື້ ສັ່ງຊື້ແລ້ວເຮົາກໍໃສ່ລົດໂດຍສານມາເນາະ. ແມ່ນໆໆ ບໍ່ມີຜູ້ໃດພີ່ນ້ອງ ງຽບເຫງົາ ງຽບເຫງົາດຽວດາຍ. ເຮືອນຊານບ້ານຊ່ອງເພິ່ນກໍຈັ່ງຊີ້ແຫຼະພີ່ນ້ອງ. ຕໍ່ໄປນີ້ຖ້າເອີ້ນວ່າ ມັນແພ້ບຸນໃຫ້ພີ່ນ້ອງ ແພ້ບຸນ ແພ້ຄຸນງາມຄວາມດີ. ໜຶ່ງ ຄົນບໍ່ເຄີຍຢູ່ໃນເມືອງ ຄົນບໍ່ເຄີຍຮັກສົມຮັກສາ ມັນຊິແພ້. ເອີ້ນວ່າມັນ ຈັກຈັ່ງໃດ ບ່າວນົງຄິດວ່າມັນແພ້ ຖ້າເຮົາຮັກສາບໍ່ເປັນ ມັນຊິແພ້. ທຸກສິ່ງທຸກຢ່າງທີ່ເຂົາໃຫ້ມານີ້ ມັນຊິເປັນຮ້າງໄປເບິດ ໂສບເສົ້າໄປເບິດໄດ໋ ຖ້າເຮົາຮັກສາບໍ່ເປັນນະ. ແຕ່ໄດ້ຍິນສຽງແວ່ວໆ ໃຫ້ພີ່ນ້ອງ ໄດ້ຍິນສຽງແວ່ວໆ. ໂຢ ສະບາຍດີ ສະບາຍດີ ສະບາຍດີບຸນເພັງຄ່ະ. ເອົາແລ້ວ ສະຫວັດດີຄ່ະ. ໄປຍ່າງ ໄປຫຼາຍຍ່າງ. ນີ້ໄອ ໄອບໍ່? ນີ້ຊິເອົາຂະໜົມມາຝາກນີ້ ນີ້ ນີ້ ກິນຂະໜົມໂຕນີ້ມັນຈັ່ງຊິດີ. ອັນຢູ່ລຸ່ມນີ້ກໍໄດ້. ມາແຕ່ທາງໃດກັນນໍ? ມາແຕ່ທາງໃດບຸນເພັງ? ມາແຕ່ເຮືອນປ້າບໍ່? ບໍ່ ມາແຕ່ເຮືອນເອື້ອຍນີ້. ເອົ້າ ເຈົ້າເຫັນຂ້ອຍບໍ່ເມື່ອກີ້ນີ້? ເອົາເລີຍ ຂ້ອຍຄືບໍ່ເຫັນເຈົ້າຊັ້ນ? ເຈົ້າຄືບໍ່ຮ້ອງຂ້ອຍແດ່? ເຈົ້າເອົາໝາກອັນນີ້ມາກິນບໍ່? ດີ ດີໄອ. ຂ້ອຍເປັນຫວັດນຳເຈົ້າແຫຼະ. ຈະອາບນ້ຳແຫຼະ? ໂອ້ ອາບແລ້ວ. ສຳພໍໜ້າສົດໃສ. ດີຄັກແລ້ວບໍ່ໄຂ້ນະ? ຍັງເຫຼືອແຕ່ໄອບໍ່? ໂອ້ ໄອແຮງທຳມະດາຕິເນາະ. ດີແລ້ວ ດີແລ້ວ ສົດໃສກວ່າເກົ່າເຮີ້ຍພີ່ນ້ອງ. ກິນໂລດ ຄັນຢາກນະ ເຮັດໃຫ້ມັນຊຸ່ມຄໍ. ຫິວແຮງແລ້ວເພິ່ນວ່າ. ເຈົ້າຢ່າກິນຈັ່ງຊັ້ນ ຂ້ອຍນ້ຳລາຍຂ້ອຍໄຫຼນຳນີ້. ບຸນມີເດ້ ເປັນຈັ່ງໃດບຸນມີ ໄຄແດ່ແລ້ວບໍ່? ບຸນມີ ບຸນມີ. ນີ້ຕຸ່ມດຳໆ ມັນເປັນດຳໆເລີຍເນາະ ບັດນີ້ເນາະ. ດີແລ້ວ. ດີແລ້ວເດ້. ດີແລ້ວກໍດີໃຈນຳແຫຼະ. ເຈັບທ້ອງເດີ ມື້ແລງຂີ້ໄຫຼ. ອ້າຍເກິ່ງໄດ້ໄປໃສຊັ້ນ? ໄປບ້ານໃໝ່. ໂອ້ ຍັງທັນມາບໍ່? ຄິດວ່າຄ່ຳແລ້ວເພິ່ນມາ. 5 ໂມງ 16 ໂມງ ປາດໂທ້ ຄືຕັດໄກແທ້. ພໍ່ແມ່ພີ່ນ້ອງ ໄລ່ມັນລົງນີ້ດູ ຫົວໜ້ານີ້. ເອົ້າ ພໍ່ແມ່ພີ່ນ້ອງ ນີ້ຈັດທ່າໃຫ້ເພິ່ນນັ່ງຄັກໆ. ພຸ້ນ ທາງເຈ້ເພິ່ນຕຳແຈ່ວແລ້ວ ເພິ່ນຫິວສົມ ເພິ່ນວ່າກິນ ອັນເລີຍ. ບໍ່ໄດ້ຫິວສົມຊ້ຳ. ຍັງບໍ່ສະບາຍບໍ່? ໂດຍ. ໄອ້ນ້ອຍ ມາໄກ ມາ ມາກ່ອນ ມາ. ມາ ມາ ມາ. ຂໍສະຕາງ. ພໍ່ແມ່ພີ່ນ້ອງ ບຸນມີນີ້ຍັງອາການມີໄຂ້ຢູ່ໜ້ອຍໜຶ່ງ. ມັນບໍ່ໄດ້ສົມບໍ່ໝາກອັນນັ້ນ? ສົມ. ເຈັບທ້ອງໃດ໋ ຈັ່ງໄດ້ວ່າທ້ອງສຸທ້ອງເສຍ ເມື່ອຍຢູ່ເດີ. ບໍ່ແມ່ນຫຼິ້ນໆໄດ໋ ເດັກນ້ອຍເຈັບທ້ອງ ຂີ້ແຕກຂີ້ແຕນແລ້ວໃດ໋. ເອົ້າ ໄປພີ່ນ້ອງ ຖືວ່າມາຮອດແລ້ວ ຄິດວ່າເພິ່ນພາກັນໄປຢູ່ເຮືອນແມ່ເຖົ້າ ພໍ່ປູ່ແມ່ຍ່າແລ້ວ ເຫັນເຮືອນງຽບຊິລີຢູ່ ຫ້ວຍ ຈົນບໍ່ກ້າເຂົ້າ ຄິດວ່າຊິປະເຮືອນນີ້ແລ້ວເດ້. ປະແລ້ວອື່ນ. ຄັນປະກໍຊິຊື້ ບໍ່ໄດ້ວ່າຫຍັງດອກ. ເຮືອນໃຫ້ຢູ່ບໍ່ຢູ່ ໄປຫຼິ້ນນັ້ນຫຼິ້ນນີ້. ເຮັດສົງການ. ເຮັດສົງການນີ້ແຫຼະ. ອ່ະ ບໍ່ເປັນຫຍັງ ບໍ່ເປັນຫຍັງເນາະ ບຸນມີເນາະ. ໄປຊິປະເຮືອນ. ຈັ່ງວ່າແລ້ວ ຄິດວ່າປະເຮືອນ. ບຸນມີບໍ່ຄືເກົ່າແລ້ວບັດນີ້. ໄປພີ່ນ້ອງ ເຈົ້ານີ້ກໍດີຄັກແລ້ວບໍ່? ເປັນໄຂ້ໄດ້ປ່ວຍນະ? ຄ່ອຍ 100 ເປີເຊັນ. 100 ເປີເຊັນ. ໂອເຄ. ບຸນເພັງ ບຸນມີ ຍັງແຕ່ບຸນມີກັບບຸນເພັງມີແຕ່ໄອຊື່ໆເນາະ. ໂດຍ. ແຕ່ວ່າສຽງແຈ່ມໃສ. ບຸນມີນີ້ຍັງໄຂ້ຢູ່ບໍ່? ຍັງໄຂ້. ໂອ້ ຖ້າມື້ອື່ນມື້ຮືພຸ້ນແຫຼະມັນລົງ. ໝົດເງິນແລ້ວ ໝົດແລ້ວ ໄປຊື້ຢາ. ຢາບໍ່ມີແລ້ວ. ເງິນກໍເບິດແລ້ວ. ໂອ້ຍ ສະແດງວ່າໃຊ້ເງິນເປັນອີ່ຫຼີຊັ້ນເຈົ້າ. ບໍ່ໄດ້ເປັນຫຍັງ ຂ້ອຍເຈັບຕອນນັ້ນຫັ້ນເດ້ ຂ້ອຍໄປສັກເດ້. ສາມເທື່ອໄປສັກ. ສາມເທື່ອພຸ້ນ. ມັນບໍ່ດີ ຂ້ອຍໄປ. ເມື່ອກີ້ນີ້ເຂົາລວມຢູ່ບ້ານໃຫຍ່ ເຂົາເວົ້າກ່ຽວກັບພະຍາດຕຸ່ມໝາກແດງນັ້ນແຫຼະ ເດັກນ້ອຍ ຖ້າມັນເຂົ້າຕານີ້ຕາບອດ ຖ້າມັນເຂົ້າປອດນີ້ຕາຍເລີຍ ເຂົາວ່າ. ໂດຍ. ຊຸມເຈົ້າບໍ່ໄດ້ຮອດໄປລວມ ເຂົາມາປະຊຸມ ຂ້ອຍກໍເລີຍເອົາຊື່ບຸນມີວ່າ ບຸນມີເດີ ບ້ານຂ້ອຍມີຜູ້ໜຶ່ງໄຂ້ໝາກແດງນີ້ແຫຼະ ໄຂ້ໝາກແດງລາວກຳລັງຂຶ້ນ ແລ້ວກໍວ່າ ຖ້າຂຶ້ນແຮງໄປໂຮງໝໍແກ້ງກອກ ເຂົາຈັ່ງຮັກສາຟຣີ. ເຮີ້ຍ ເງິນໝົດແລ້ວ ຫາກະເອົາມານ້ຳເອີຍ. ເງິນໝົດແລ້ວ ຫາກະເອົານ້ຳມາ. ຕອນນັ້ນຂ້ອຍຢາກໄດ້ນ້ຳ. ເຈົ້າກະຕິດໜີ້ລາວໄວ້ແຫຼະ. ໂອ້ ເອົາແລ້ວ. ຕິດໜີ້ໄດ້ ບໍ່ມີເງິນເລີຍ. ຕິດໜີ້ໄວ້ແລ້ວວ່າ ເງິນເບິດແລ້ວ. ນີ້ເດ້ນີ້ ພໍດີຊິເອົາໃຫ້ເລີຍນີ້. ຂ້ອຍໄປສັກຄໍຕອນນັ້ນ. ເອົາຂີ້ດອກຫຼາຍໆເນາະ. ນີ້ພໍ່ແມ່ພີ່ນ້ອງ ພໍດີເງິນເພິ່ນເຫຼືອຈາກຊື້ຢາ 300,000 ກີບ ພໍ່ແມ່ພີ່ນ້ອງ ກໍເປັນເງິນບາດກໍ 500 ບາດ. ຮັບເງິນໃຫ້ແດ່ ຈ່າຍຄ່ານ້ຳໃຫ້ເພິ່ນນຳ. ສາທຸ ມື້ແລງໃຫ້ຂ້ອຍຖືກຫວຍແດ່. ໂດຍ. 300,000 ເດີ ໄປຈ່າຍຄ່ານ້ຳ ຈ່າຍໂລດ ຈັ່ງໄດ້ວ່າຕິດໜີ້ອີກ. ອັນນີ້ຢາໃຫ້ພີ່ນ້ອງ ຢາໃຫ້ນ້ອງລອຍ. ບໍ່ມີບໍ່ເງິນນ້ອຍບໍ່ບັດນີ້? ບໍ່ມີແລ້ວ. ແນມ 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 ຢາໃຫ້ນ້ອງລອຍ. ຢານີ້ຖືວ່າດີ ໝໍຢູ່ຫັ້ນກະ ນະ ໄປພີ່ນ້ອງ ໝໍອ້າຍຫວຽດນະກະ ໂອ້ ດີ ນິໄສດີ. ຖ້າດີແລ້ວເພິ່ນວ່າ ດີບໍ່ ຢາອ້າຍນີ້ດີບໍ່ ເພິ່ນວ່າ. ເຂົາກໍວ່າດີແລ້ວ ດີຫຼາຍແຫຼະ ມື້ໜ້າມາຊື້ອີກເດີ ເພິ່ນວ່າ. ຂ້ອຍກໍຊິມາຊື້ຄູ່ມື້ຫັ້ນແຫຼະວ່າ. ໄປຄູ່ມື້ເນາະ. 3 ເດືອນຂ້ອຍກໍມາຊື້ເທື່ອໜຶ່ງ. ດີ ດີ ຕົກໃຈໜ້ອຍຝົນຕົກ. ບຸນມີ ໄວ້ເດີ. ວ່າ ເອົາ ຄືບໍ່ເຫັນບໍ່ ນ້ອງມາຢາ ຢາໝົດ. ໂອ້ ເຈົ້າກໍຈົ່ມຫາຢາຢູ່ບໍ່? ຈົ່ມຫາມື້ເຊົ້າ. ໂອ້ ຈົ່ມຫາມື້ເຊົ້ານີ້ໂລດ. ມາມື້ແລງເລີຍ. ມາມື້ແລງ. ໂອ້ຍ ຈົ່ມຫາ. ຈົ່ມມື້ເຊົ້າ ຕອນແລງມາ ທານມື້ເຊົ້າ ໄລ່ເຂົ້າມື້ແລງເນາະ. ໂດຍ. ນ້ອງບໍ່ກ້າ ບໍ່ກ້າເຂົ້າເຮືອນຂ້ອຍ. ເຈົ້າຄິດວ່າຂ້ອຍບໍ່ກ້າເຂົ້າ? ໂດຍ. ບໍ່ກ້າມາຫາເຈົ້າບໍ່? ໂດຍ. ຂ້ອຍຄິດວ່າຂ້ອຍຢ້ານອ້າຍເກິ່ງນະ. ໂດຍ ຊິຢ້ານຫຍັງ? ຈັ່ງວ່າແຫຼະ ຢ້ານວ່າອ້າຍເກິ່ງຮ້າຍ. ໂອ້ຍ ອັນແມ່ນແລ້ວຫັ້ນ. ໄປ ນັ້ນໆໆ ໄປຄືມື້ ຄືມື້ເຈົ້າຫັ້ນ. ຂ້ອຍໄປວຽກເນາະ. ເບິ່ງ ເບິ່ງ ເລີຍ ແລ້ວຂ້ອຍຢ້ານຜົວຂ້ອຍຮ້າຍ ຜົວຂ້ອຍບໍ່ໄດ້ຮ້າຍເຈົ້າ. ຜົວຂ້ອຍ ຜົວເຈົ້າບໍ່ໄດ້ຮ້າຍເຈົ້າບໍ່? ບໍ່ ບໍ່ໄດ້ຮ້າຍເຈົ້າ. ໂອ້ ຜົວເຈົ້າບໍ່ໄດ້ຮ້າຍຂ້ອຍບໍ່? ໂດຍ. ໄດ້ຢາກິນແລ້ວບໍ່ບັດນີ້? ໂດຍ. ສະບາຍດີເດີພີ່ນ້ອງເດີ. ສະບາຍດີ. ສົ່ງນ້ຳພີ່ນ້ອງ. ບ່າວບາງເປັນພໍ່ຄ້າສົ່ງນ້ຳແມ່ນບໍ່? ອັນບ່າວນົງເປັນພໍ່ຄ້າສົ່ງຢາ. ໂອ້ຍ ອ້າຍເກິ່ງ ຂ້ອຍມັນແລງ. ບ່າວນົງເປັນພໍ່ຄ້າສົ່ງຢາພີ່ນ້ອງ. ນີ້ແຫຼະ ຢາກິນເດ້ ບໍ່ແມ່ນຢາອັນອື່ນ. ຢ່າເຂົ້າໃຈຜິດ ຢ່າເຂົ້າໃຈຜິດ ຈັ່ງໃດຕຳຫຼວດຊິມາຫາ. ອ່ະ ໄປພີ່ນ້ອງ ເດີ ຢານີ້ເພິ່ນວ່າ ທ່ານໝໍບອກວ່າດີ ດີຫຼາຍ. ຂ້ອຍກໍວ່າດີຫັ້ນແຫຼ້ວ ເພິ່ນຈັ່ງມາໃຫ້. ສະບາຍດີບ່າວນົງ. ອ້າວ ສະບາຍດີ ພໍ່ໃຫຍ່ເກິ່ງເນາະ. ບໍ່ເອີ້ນອ້າຍເກິ່ງແລ້ວ ລາວເຖົ້າແລ້ວ ເອີ້ນພໍ່ໃຫຍ່ແຫຼະ. ມາແຕ່ໃສເນາະ ອ້າຍເກິ່ງ? ມາແຕ່ໄປປາດໄມ້ຊ່ອຍອ້າຍ. ໄດ້ຍິນສຽງລົດໄຖນຳບໍ່? ໂດຍ. ໂອ້ ປ້າ ດີແທ້. ເອົາຢາມາຮອດແລ້ວເດີ ບໍ່ຕ້ອງເປັນຫ່ວງ. ໂດຍ ໂດຍ ໂດຍ. ແຖມເງິນ. ຂ້ອຍເປັນຫ່ວງບໍ່ມີຢາ. ເຈົ້າເປັນຫ່ວງບໍ່ມີຢາ. ຂ້ອຍເບິ່ງທາງນີ້ບໍ່ເຫັນ ຂ້ອຍມອງ. ແນມເບິ່ງທາງກໍບໍ່ເຫັນ. ມີເງິນໃນບ່າວຫັ້ນນະ. ນີ້ ນີ້ເດ້ ນີ້. ໂອ້. ຕິດໄວ້ກໍໄດ້ ຊິອອກຂີ້ດອກຫຼາຍໆດອກ. ເຮົາໄດ້ມີເງິນທອນເນາະ. ມັນຈະໄປຈະຫຍັງເອົາໄປເຮີກໍໄດ້. ຖ່າຍແລ້ວບໍ່ບຸນມີນະ? ເພາະວ່າຈັ່ງໃດແຫຼະ ບຸນເພັງເດ້. ເງິນອັນນີ້ເປັນເງິນເຫຼືອເດີ. ດີແລ້ວໄຂ່. ບໍ່ຍາກດອກ ຂ້ອຍບອກເພິ່ນດອກ. ບໍ່ ບໍ່ ໃກ້ເປັນໄງ. ຄິດວ່າຝົນຊິຕົກເນາະ ໃຜກໍຢ້ານຄືກັນ ຟ້າຮ້ອງຟ້າເຫຼື້ອມ ມາບມາບ ມືດຄຶ້ມ. ວັນຈັນນີ້ເຂົ້າໂຮງຮຽນນະ ໄປຖ່າຍໂຮງຮຽນເດີ. ວັນຈັນ ວັນຈັນເຂົ້າໂຮງຮຽນເພິ່ນນະ ວັນຈັນກໍເຂົ້າໂຮງຮຽນແລ້ວ ຈະຊິວ່າວັນ ອ້າວ ຂ້ອຍສັກຊື່ ບໍ່ ຂ້ອຍກໍຊິບອກເພິ່ນນັ້ນແຫຼະ. ເຈົ້າກໍໄປສົ່ງລາວປົກກະຕິຫັ້ນແຫຼະ. ໂອ້ຍ ບຸນມີຕາດີຕົນເບິ່ງລາວແນມ ລາວສົງໄສ. ໂອ້. ຢອກອີ່ຫຍັງ? ຢອກຜູ້ບ່າວ. ໂອ້ຍ ຕົ້ນໄມ້ເສັ້ນ. ໂອ້ ເພິ່ນຊິເຮັດອັນນີ້ນະບໍ່? ຄານລົດນະ. ຖວກ ຖວກ. ໄມ້ເຈົ້າບໍ່? ເຈົ້າຂາຍແລ້ວຊັ້ນ? ບໍ່ ບໍ່ ລາວຂໍ ຂໍຊື່ໆ. ໂດຍ. ໂອ້ ດີໃຈດີ. ຂ້ອຍຂໍໄດ້ບໍ່? ເອົາໂລດແຫຼະ. ຂ້ອຍບໍ່ມີລົດໄຖຄືເກົ່າຫັ້ນແຫຼະ. ຂ້ອຍມີລົດໄຖກ່ອນ. ໃສ່ມາເບິ່ງ ມາພີ້ ຊິຊິມນີ້ ມາພີ້. ຊິມນີ້. ລູກເມຍເຈົ້ານີ້ໄຂ້ມິດຊິດແລ້ວບໍ່? ດີເບິດແລ້ວບໍ່? ບອກໃຫ້ເພິ່ນຟັງແດ່. ວ່າດີແລ້ວ. ຍັງແຕ່ບຸນມີ. ມີໄຂ່ ຍັງແຕ່ບຸນມີ. ໄຂ່. ໂອ້ ຢ້ານວ່າກະເບິ່ງໃນບຸນມີ. ໂອ້ຍ ຕາດີຕົນເດ້. ບໍ່ລ່າເລີງເນາະ. ບໍ່ລ່າເລີງຄືອາທິດທີ່ແລ້ວ. ໄຂ້ອັນນີ້ເຂົາວ່າອັນຕະລາຍເດ້ອ້າຍເກິ່ງ. ໂດຍ. ເຂົາວ່າຮອງຈາກໂຄວິດ ໄຂ້ໝາກຕຸ່ມແດງນີ້ ຮອງຈາກໂຄວິດ ເຈົ້າຄິດເບິ່ງແຮງສ່ຳໃດ. ບໍ່ລົງໄປ ຜູ້ອື່ນຜູ້ຊ່ວຍ ຕວດເອົາກະຕົ້ມ. ບໍ່ ເຂົາມາປະຊຸມຊື່ໆ ເຂົາມາລວມ ໝໍເພິ່ນມາໃຫ້ຄວາມຮູ້ວ່າຕຸ່ມອັນນີ້ຫັ້ນ ໄຂ້ອັນນີ້ນັ້ນ ເຂົາບໍ່ໃຫ້ ຄັນຕິດແລ້ວເຂົາບໍ່ໃຫ້ຢູ່ໃກ້ກັນ ເຂົາວ່າໃຫ້ປິດປາກປິດຄໍປິດດັງນີ້ແຫຼະ. ມັນຕິດໄວທາງນ້ຳລາຍ ທາງລົມຫາຍໃຈ ເສື້ອຜ້າອາພອນ ມັນຕິດ ມັນກະຕິດແນ່ນອນເນາະ. ມັນຕິດຈົນ ແຕ່ກ່ອນນະ ບຸນມີຍັງບໍ່ທັນເປັນນະ ກັບພໍ່ເພິ່ນນະຍັງບໍ່ທັນເປັນ ບັດສຸດທ້າຍບຸນມີມາຮັບເຄາະຜູ້ດຽວ. ກິນແລ້ວບໍ່ເນາະ? ເບິ່ງບຸນເພັງຕຳອັນນີ້ໃຫ້ກິນແມ່ພີ່ນ້ອງ ຝີມືບຸນເພັງເດີ. ສົມແຂ້ວ ແຊບ. ຂ້ອຍບໍ່ຢ້ານດອກ ຂ້ອຍມີຫ້ອງນ້ຳຢູ່. ແຊບ ແຊບ ແຊບ. ຄືອັນນັ້ນ ລູກຄືເຮັດແນວນີ້ ນຸ່ງຊົງນີ້ໃຫ້ລູກແດ່ ເຫັນວ່າ. ໂອເຄ ໂອເຄ ແມ່ພີ່ນ້ອງ ເອົ້າ 20 ນາທີພໍດີ. ເອົ້າ ຂອບມຸກຂອບໃຈເພິ່ນແດ່. ພໍ່ເພິ່ນນັ້ນແຫຼະ. ໃຫ້ເພິ່ນຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີ. ນອນຫຼັບໃຫ້ໄດ້ເງິນໝື່ນ ນອນຕື່ນໄດ້ເງິນແສນ ແບນໃຫ້ແກ້ມນີ້ໂທດ ໂທດຢ່າໄປໝານ ພານໃຫ້ວຽກອາຍຸໝັ້ນຂວັນຍືນເດີ. ພໍຈະເລີນເດີ ໝັ້ນຍືນ ໝັ້ນຍືນ ໝັ້ນຍືນເດີ. ເອົ້າ ໃຫ້ພອນເພິ່ນແມ່. ໃຫ້ພອນພໍ່ຈະລູນເພິ່ນ. ຂອບໃຈເດີພໍ່ຈະລູນ ຂອບພະຄຸນ ໃຫ້ລ່ຳໃຫ້ລວຍ ອາຍຸໃຫ້ໝັ້ນຍືນ ໃຫ້ລ່ຳໃຫ້ລວຍ. ສຸຂະພາບແຂງແຮງ. ເພິ່ນຢາກໄດ້ຍິນຄຳນີ້ ເພິ່ນວ່າ ຂອບພະຄຸນຄ່າ. ເອົ້າ ເວົ້າ ຂອບຄຸນຄ່າ. ເອົາ ແລ້ວ.